ເປີດພາບມາທີ່ບ້ານໜອງບອງພີ່ນ້ອງເນາະ. ຝົນຕົກພີ່ນ້ອງເອີຍນີ້ ສ່ຳຊາຊິອອກມາໄດ້ເນາະ ກະມາຫານ້ອງບອງພີ່ນ້ອງ. ມື້ວານນີ້ເພິ່ນກະບໍ່ສະບາຍແດ່ພີ່ນ້ອງເນາະ ບ່າວຕູນກະມາຢ້ຽມມາຢາມ ແລ້ວກະມາແຈ້ງຂ່າວໃຫ້ເພິ່ນເນາະ. ກ່ອນຊິໄປຫາກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ຍິນດີຕ້ອນຮັບຊ່ອງບ່າວຕູນ Channel ຄືເກົ່າເນາະ. ມື້ນີ້ບ່າວຕູນກະມາຫານ້ອງບອງພີ່ນ້ອງເນາະ ກະຕອນແລງມື້ວານນີ້ກະໄດ້ເຂົ້າມາຢູ່ ແຕ່ບ່າວຕູນບໍ່ໄດ້ຖ່າຍ ກະໃຫ້ທາງບ່າວອານົງກັບບ່າວໂກ້ເພິ່ນຖ່າຍ. ພໍດີມາຮູ້ວ່ານ້ອງເພິ່ນວ່າບໍ່ສະບາຍພີ່ນ້ອງເນາະ ຕູນກະເລີຍໄດ້ຊື້ຢາມາຢ້ຽມມາຢາມ ແລ້ວກະມາແຈ້ງເລື່ອງງົບເນາະ ງົບທີ່ຈະຊື້ອັນນ່າສັງກະສີຂອງນ້ອງພີ່ນ້ອງເອີຍ ວ່າມັນມີເທົ່າໃດແລ້ວສຳລັບຂອງນ້ອງບອງພີ່ນ້ອງ. ສຳລັບນຳບ່າວຕູນກະມີແລ້ວ ແຕ່ວ່າເປັນຈັ່ງໃດກະໄປຖ້າເບິ່ງນຳກັນເລີຍ ໄປແຈ້ງພ້ອມໆກັນກັບນ້ອງບອງເລີຍ ວ່າງົບຈຳນວນນີ້ຊິເຮັດແນວໃດແດ່ ແລ້ວກະມັນພຽງພໍຫຼືບໍ່ພີ່ນ້ອງເນາະ. ແຕ່ສຳລັບບ່າວຕູນຄິດວ່າຍັງບໍ່ພໍພີ່ນ້ອງເອີຍ. ໄປຫານ້ອງບອງເລີຍພີ່ນ້ອງ. ກະບັນຍາກາດບ້ານເພິ່ນ ເປັນບ້ານທີ່ແບບວ່າຍັງເປັນເອກະລັກຂອງຊົນເຜົ່າພີ່ນ້ອງເອີຍ. ນີ້ມີກວນຢູ່ກາງບ້ານ. ມາຄົນດຽວມື້ນີ້ພີ່ນ້ອງເອີຍ ເພາະວ່າບ່າວອານົງເພິ່ນກະວ່າບໍ່ສະບາຍ ແຕ່ວ່າເພິ່ນວ່າຄັນເພິ່ນໄດ້ອອກມາຈັກໜ້ອຍກະປະມານ 1-2 ໂມງເພິ່ນວ່ານະ ເພິ່ນວ່າບໍ່ສະບາຍເຈັບທ້ອງ. ບ່າວຕູນກະບໍ່ສະບາຍຄືກັນພີ່ນ້ອງເອີຍ ເປັນຫວັດເປັນໄອ ຊ່ວງນີ້ຝົນຕົກເນາະ ຊ່ວງນີ້ຝົນຕົກແດ່ພີ່ນ້ອງເອີຍ ກະຕ້ອງມີຢາ ໃຊ່ແຫຼະ ຊື້ຢາມາຫານ້ອງ ຊິໄປແຈ້ງນ້ອງ. ໂອເຄ ໄປ. ນ້ອງບອງນີ້ເພິ່ນຢູ່ເຮືອນພີ່ນ້ອງເນາະ ແຕ່ວ່າກ່ອນບ່າວຕູນຊິເຂົ້າໄປຖ່າຍ ເມື່ອກີ້ນີ້ກະບ່າວຕູນຍ່າງເຂົ້າໄປຫາແລ້ວ. ພໍດີເພິ່ນຍັງຢູ່ເຮືອນພີ່ນ້ອງເອີຍ ກະມີແຕ່ວ່າຊິເຂົ້າໄປຫາເພິ່ນເລີຍ. ເປັດນ້ອງບອງ ສະບາຍດີ ສະບາຍດີນ້ອງບອງ. ໂດຍ ສະບາຍດີອ້າຍຕູນ. ໂດຍ ສະບາຍດີ. ເອົາລົງມາກ່ອນ. ຢູ່ເຮືອນມີຄົນບໍ່? ເຂົານອນເບິດ. ພໍ່ກໍນອນຢູ່ຫັ້ນບໍ່? ບໍ່. ພໍ່ໄປໃສ? ອ້າວ ພໍ່ຄືບໍ່ນອນຊັ້ນ? ບໍ່ແມ່ນເຈົ້າໄລ່ພໍ່ບໍ່? ບໍ່. ຄືບໍ່ໃຫ້ເພິ່ນນອນ ເພິ່ນຢາກນອນ. ເອົາຢູ່ນີ້ກໍໄດ້ ໃຫ້ເພິ່ນພັກຜ່ອນຢູ່ເຮືອນ. ມານັ່ງນີ້ກໍໄດ້. ບໍ່ເອົາຕັ່ງກໍໄດ້ ລົງມາເລີຍ. ດຽວຈັກໜ້ອຍຂຶ້ນໄປ. ລົງມາເລີຍ ລົງມາເລີຍ. ຊິຂໍອະນຸຍາດເດີ ມາ ລົງມານີ້. ສະບາຍດີເດີ. ໂດຍ ສະບາຍດີເດີ FC ແດ່. ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນໝົດສູ່ຄູ່ສູ່ຄົນ ກະສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເດີ. ໂດຍ ບໍ່ໄດ້ໄປໃສເນາະມື້ນີ້ເນາະ? ບໍ່. ຝົນຕົກບໍ່ຢູ່ນີ້ ໝົດມື້ບໍ່? ຝົນຕົກໝົດມື້. ສະບາຍດີເດີພໍ່ເດີ. ສະບາຍດີເດີ. ໂດຍ ຈັກໜ້ອຍຂຶ້ນໄປ. ໂດຍ ຈັກໜ້ອຍຂຶ້ນໄປ. ເພິ່ນບອກໃຫ້ຂຶ້ນເຮືອນ ພີ່ນ້ອງ. ແຕ່ເພິ່ນເວົ້າລາວບໍ່ໄດ້ເນາະ ເວົ້າພາສາກາງບໍ່ເປັນ. ຈັ່ງໃດ ໄຄແນ່ແລ້ວບໍ່? ບໍ່ສະບາຍ? ຍັງ. ມື້ວານນີ້ເຈັບຄໍແມ່ນບໍ່? ໂດຍ. ເປັນຫຍັງ? ເປັນໄຂ້ ເປັນຫວັດ? ໂດຍ. ແມ່ນແຕ່ນ້ອງບໍ່ເປັນ? ແມ່ກໍເປັນ. ຮະ? ແມ່ກໍເປັນ? ເປັນ. ເອົາ ບ່າວຕູນໄດ້ຊື້ຢາ. ໂດຍ ສະບາຍດີເດີ. ນີ້ພໍ່ຂອງນ້ອງບອງ ພີ່ນ້ອງເອີຍ. ອັນນີ້ຢາ. ຂອບໃຈ. ໂດຍ ມີຢາດີຫວັດ ຢາດີໄອຢູ່ນີ້ເດີ ແລ້ວກະຢາດີ ຢາເຈັບຫົວ ແບບວ່າຕິດຫົວນີ້ນະ ຄັນເຈັບຫົວແລ້ວຕິດຫົວ. ມີຊາລາ ແຕ່ບໍ່ໄດ້ຊື້ປາລາ ຊື້ແຕ່ຊາລາ ແລ້ວກະຢາດົມແດ່ ໄວ້ຕອນນອນກາງຄືນ ສົມມຸດວ່າມັນຕັນດັງບໍ່ ກະໃສ່ຢາດົມ. ນີ້ຕົວຢູ່ໃນກ່ອງນະເປັນຢາແກ້ໄອ ຢາແກ້ໄອ ອັນນີ້ຢູ່ໃນກ່ອງນີ້ ແລ້ວກະຢູ່ອັນໂຕແຜ່ນສີເຫຼືອງນີ້ເປັນຢາເຈັບຄໍ ນີ້ເຈັບຄໍນີ້ ຕົວຢ່າງວ່າເຈັບຄໍ ກືນນ້ຳລາຍບໍ່ໄດ້ຊີ້ນະ ກະເປັນຢາໂຕສີເຫຼືອງຫັ້ນ. ໂດຍ. ແມ່ໄດ້ກິນຢາແລ້ວບໍ່? ຍັງ. ຄັນຊັ້ນນີ້ ໄປຫາແມ່ກ່ອນກໍໄດ້ ໄປໃຫ້ແມ່ກິນຢາກ່ອນໄປ ແລ້ວນ້ອງກໍກິນຢາກັນ ແລ້ວຈຶ່ງມາລົມກັນ. ບໍ່ມີລົດໃຊ້ອ່ະ. ເປີດໄຟເລີຍ ເອົານ້ຳໃຫ້ແມ່ ໃຫ້ແມ່ເຈົ້າເລີຍ. ນີ້ພີ່ນ້ອງເອີຍ ບ່ອນນອນນ້ອງບອງ ອັນນີ້ບ່ອນນອນພໍ່ ຄືບ່ອນຮັບແຂກນີ້ແຫຼະ ບ່ອນນອນພໍ່ຂອງນ້ອງບອງ. ບ່ອນນອນນີ້ຈະໄດ້ພັບທຸກເຊົ້າທຸກແລງ ຕ້ອງໄດ້ພັບ. ຢາເປັນຫວັດອະນະ. ຢາດີຫວັດ. ຢູ່ງົກກໍນຶມເນາະຢາ. ໄປເອົານ້ຳແມ່ ນ້ອງບອງ ເອົານ້ຳໃຫ້ແມ່ ແລ້ວກໍໃຫ້ແມ່ກິນເລີຍ. ແມ່ກິນເຂົ້າແລ້ວບໍ່? ເພາະວ່າກິນຫຼັງອາຫານເດ້ ເພິ່ນໃຫ້ກິນຫຼັງອາຫານ ກິນໜ້ອຍໜຶ່ງກໍໄດ້ເຂົ້າ. ໃຫ້ເພິ່ນກິນເຂົ້າ ແລ້ວກໍກິນ ກິນຢາ. ສະບາຍດີເດີແມ່ເດີ ບໍ່ສະບາຍບໍ່? ໄດ້ກິນຢາແລ້ວບໍ່? ຍັງບໍ່? ລູກໄດ້ຊື້ຢານີ້ ຊື້ ບໍ່ຮູ້ວ່າແມ່ບໍ່ສະບາຍ ແຕ່ມື້ວານນີ້ຮູ້ແຕ່ນ້ອງບອງບໍ່ສະບາຍ ກໍເລີຍ ອັນນີ້ ເອົານ້ຳແມ່ນ້ອງບອງ. ອອກມາແຈ້ງນີ້ກໍໄດ້ ໄດ້ບໍ່? ຫຼືວ່າຢູ່ຫັ້ນກໍໄດ້. ປາດໂທ້ ແມ່ນ້ອງບໍ່ສະບາຍ. ນັ່ງນີ້ກໍໄດ້ແມ່. ພໍດີເລີຍ ນັ່ງກັບແມ່ເລີຍ ແລ້ວຊິໄດ້ເວົ້າເລີຍ. ນັ່ງນີ້ແມ່ ໃຫ້ມັນແຈ້ງ ບໍ່ໃຫ້ມັນສະທ້ອນແສງ. ນັ່ງໃກ້ກັນເລີຍ. ນະ ສະບາຍດີເດີ. ໂດຍ ບໍ່ສະບາຍບໍ່? ແຕ່ມື້ຄືນນີ້ບໍ່? ແຕ່ດົນແລ້ວບໍ່? ແຕ່ມື້ວານນີ້. ແຕ່ມື້ວານນີ້ ສະແດງວ່າພວກເຈົ້າບໍ່ສະບາຍພ້ອມກັນເລີຍ. ຕາກຝົນ ແມ່ນອື່ນດອກ ບ່າວຕູນກໍຍັງບໍ່ສະບາຍກັນເດ້. ນີ້ເຈັບຫູດັງ ໄປຕັກນ້ຳແລ້ວກໍໃຫ້ແມ່ກິນຢາເລີຍ. ກິນຢາດີຫວັດເນາະ. ກິນຢາດີຫວັດ ເປັນຫວັດບໍ່ຕອນນີ້? ຈົມເອສ. ໂອໂປະ ໝາຍໂອໂປະ ເປັນຈັ່ງໃດ? ເຈັບເປະ. ເຈັບກະເພາະ. ເຈັບອີຫຍັງ? ແມ່ບໍ່ໄດ້ເປັນຫວັດ ແຕ່ວ່າ ເຈັບກະເພາະ ຊັອດທາງຫຼັງ. ໂອ້ ແມ່ບໍ່ໄດ້ເປັນຫວັດ. ມັນປວດຕົ້ນໂຕຫັ້ນນະ. ຄັນປວດຕົ້ນໂຕ ໂອ້ ປາລາ ກິນສາລາກໍໄດ້. ຄັນປວດຕົ້ນໂຕເດ້ ສາລາ ຢູ່ໃສລະສາລາ? ນີ້ໆໆ ເພາະວ່າບ່າວຕູນບໍ່ໄດ້ຊື້ອັນປາລາ. ສາລາ. ເອົາສາລາ ເອົາເມັດໜຶ່ງກ່ອນ ກິນເມັດໜຶ່ງ ຕັກນ້ຳມັນ ຄັນປວດຕົ້ນໂຕ ເມື່ອຍນຳເຮັດວຽກຫັ້ນແຫຼະ ບໍ່ສະບາຍແດ່ພີ່ນ້ອງເອີຍເນາະ. ກິນເມັດໜຶ່ງກໍພໍ. ນ້ອງບອງບໍ່ກິນບໍ່? ແມ່ນ ເມັດໜຶ່ງ. ກິນ ກິນ. ພີ່ນ້ອງເນາະ ຍ້ອນບໍ່ສະບາຍແດ່ບໍ່ ຈຶ່ງບໍ່ໄດ້ໄປວຽກມື້ນີ້? ໂດຍ. ນ້ອງບອງກິນ. ມື້ວານນີ້ນ້ອງບອງວ່າເຈັບຄໍແມ່ນບໍ່? ເຈັບຄໍແມ່ນອັນນີ້. ບໍ່ໄດ້ເປັນຫວັດບໍ່? ບໍ່ໄດ້ເປັນໄອບໍ່? ເປັນໄຂ້ບໍ່? ເປັນໄຂ້ບໍ່? ຮູ້ສຶກບໍ່ ແບບວ່າປວດຫົວ ຕົວຮ້ອນ ໜາວໆ ຮ້ອນໆ ຮູ້ສຶກແບບນັ້ນບໍ່? ໂດຍ. ນີ້ ກິນເລີຍ. ບໍ່ໄດ້ຈາມບໍ່? ບໍ່. ຄັນຈາມນີ້ແມ່ນຕິດຟຣີນີ້ເດີ ຄັນຈາມຕິດຟຣີ. ບໍ່ໄດ້ຕັ້ງດັນບໍ່? ບໍ່. ບໍ່ໄດ້ຕັນເນາະ. ບໍ່ໄດ້ເຈັບ ເຈັບອັນຢູ່ໃນນະ ປ່ອງຫູດັງນະບໍ່? ເຈັບບ່ອນນີ້. ເຈັບບ່ອນນີ້. ໂດຍ. ຫັ້ນເລີຍ. ເຮີ້ຍ ບໍ່ແມ່ນ ນີ້ໆໆໆ ອັນນີ້ມັນເຈັບ ອັນນີ້ມັນດີ ອັນນີ້ ເຈັບຢູ່ນີ້ນະ ຢູ່ເທິງນີ້. ເຊົ້າແລງ ສອງແລງ ອັນນີ້ ອັນນີ້ເຊົ້າແລງ ສອງແລງ ອັນນີ້ເບິ່ງ ອັນນີ້ສອງ ໃສ່ເລີຍ. ປາລານີ້ເມັດດຽວກໍພໍ. ເອົາ ກິນ. ຢາລົງມາ. ເຈັບຄໍຫັ້ນ. ໄຂ້ເລີຍ. ໄຂ້ແນວໃດ? ເບິ່ງ ບ່າວຕູນຊິໄຂໃຫ້ ຈັບເບິ່ງ ຈັບຢູ່ນີ້ ຈັບນີ້. ນີ້ວິທີໄຂເດີ ມີແຕ່ບິດຊື່ໆ ຈັ່ງຊີ້ນີ້ ສອງ ອັນນີ້ຕອນແລງກໍກິນເດີ ຕອນແລງເດີ. ອັນນີ້ເມັດໜຶ່ງພໍ ອັນນີ້ນີ້ແກ້ໄຂ້ຄືກັນ ເປັນຫວັດຄືກັນ ອັນນີ້ແກ້ໄດ້ ຢ່າງປວດຫົວ ຕົວຮ້ອນຈັ່ງຊີ້ແກ້ໄດ້ ສາລາ ຂອງໄທເພິ່ນວ່ານີ້ ຕາມທີ່ແມ່ຄ້າເພິ່ນວ່າ ເພິ່ນຂາຍຢູ່ໃນຮ້ານ ເພິ່ນວ່າຂອງໄທເພິ່ນວ່ານະ. ເອົາມາ ຢາລົງມາ. ເນາະ ແປັບໆໆໆ ໂອເຄ ເມື່ອກີ້ໄມກັນສັ່ນບ່າວຕູນມີບັນຫາ. ໂອເຄ ກິນ ກິນເລີຍ ກິນແລ້ວບໍ່ກິນບໍ່ເຊົາໄດ໋ນ້ອງບອງ. ຄັນນ້ອງເປັນຫຍັງໄປນີ້ ໃຜຊິເຮັດວຽກຢູ່ເຮືອນນີ້? ແຮ່ງແມ່ກໍນີ້ບໍ່ສະບາຍອອດໆແອດໆຢູ່. ນ້ອງບໍ່ກິນນີ້ ໃຜຊິເຮັດວຽກ? ບາດດຽວເລີຍ. ບໍ່ໄຫວ. ນີ້ ໃສ່ນ້ຳກ່ອນ ແລ້ວກໍໃສ່ຢາ ກືນເລີຍບາດດຽວ. ມັນເຂົ້າຢູ່ບໍ່? ນ້ອງບອງແຄະຢາບໍ່ນີ້? ກິນນ້ຳຫຼາຍໆ ຄັນມັນຂົມຫັ້ນນະ. ນີ້ເອົາຢານີ້ອີກ. ກິນອັນນີ້ ຢານີ້ສຳຄັນເດ້ ຄັນນ້ອງເປັນໄຂ້ເດ້ ມັນຊິລົດ ເພາະວ່າພວກນ້ອງກໍຕາກແດດເດ້. ກໍດີເດີ ຈະໄດ້ຖາມແມ່ເລີຍ. ມາກິນຢາກ່ອນ ກໍຊິໄດ້ບອກຂ່າວດີໃຫ້ແມ່ໄດ້ຍິນ ກັບນ້ອງໄດ້ຍິນ. ບໍ່ໄຫວ. ໂອເຄ ລຽບຮ້ອຍພີ່ນ້ອງເອີຍ ທາງນ້ອງບອງແລ້ວກໍແມ່ກິນຢາລຽບຮ້ອຍ. ກະບ່າວຕູນມາມື້ນີ້ກະບໍ່ມີຫຍັງມາຕ້ອນເດີ. ບໍ່ເປັນຫຍັງ. ມີແຕ່ນີ້ແຫຼະ ຊິມາຖາມແມ່ຂອງນ້ອງ ຖ້າເພິ່ນບໍ່ເຂົ້າໃຈແລ້ວ ນ້ອງຖາມແມ່ເດີ. ກໍຄືວ່າຕອນນີ້ ເພາະວ່າຕອນນັ້ນນີ້ ບ່າວຕູນໄດ້ຖ່າຍນີ້ ຕົວມັນຍ້ອຍນີ້ ນີ້ ຕົວມັນຍ້ອຍນີ້ ແລ້ວຜູ້ໃຫຍ່ເພິ່ນເຫັນ ບາດນີ້ຜູ້ໃຫຍ່ເພິ່ນເຫັນແລ້ວ ພໍດີເພິ່ນໂອນເງິນມາໃຫ້ ບອກໃຫ້ຊື້ສັງກະສີ ຊື້ສັງກະສີນີ້ ບອກຊື້ສັງກະສີສ່ຳໂຄງສ້າງເກົ່ານີ້ແຫຼະ ເພິ່ນວ່າເພິ່ນມີງົບປະມານສ່ຳນັ້ນແຫຼະ ສ່ຳໂຄງສ້າງເກົ່ານີ້ແຫຼະ. ແລ້ວຊິຖາມທາງແມ່ ສົມມຸດເຮົາມ້າງແຕ່ສັງກະສີອອກນີ້ໄດ້ບໍ່? ແລ້ວກໍມາໃສ່ຕົວໃໝ່ ບໍ່ໄດ້ກ່ຽວບໍ່? ແບບຮີດຄອງຫຍັງບໍ່ໄດ້ແປງແບບໃຫຍ່ໂຕບໍ່? ບໍ່ໄດ້ກິນງົວຄວາຍບໍ່? ນ້ອງບອງຖາມ ຖາມເບິ່ງນ້ອງບອງ. ອາດາໄມ ຄັນລະຄັນເດໂຣຫາສັງກະສີອຸຍລຸມດອງອະ ລະຊິຕະບະສັງກະສີຕະແມ່ຊົມ ສົມມຸດຄັນເວຍໄປໂຣດເບີເຍດອກອີ. ແບບກ່ຽວບໍ່ກັບຮີດກັບຄອງນະ ບໍ່ໄດ້ກິນງົວກິນຄວາຍບໍ່? ໄປຊົມ ບໍ່ຮູ້ຄືກັນ. ບໍ່ຮູ້. ແລ້ວຊິເຮັດຈັ່ງໃດບາດນີ້ຊັ້ນ? ເພາະວ່າຄັນເຮົາຊິມ້າງ ເຮົາຊິໃສ່ ຕົວຢ່າງວ່າທີມງານເຮົາມ້າງເນາະ ມ້າງແລ້ວໃສ່ສັງກະສີ ບາດນີ້ຮີດເພິ່ນນີ້ ຮີດເພິ່ນຕ້ອງແກ້ ບາດນີ້ແກ້ແລ້ວ ກິນງົວກິນຄວາຍ ທີມງານເຮົາບໍ່ມີເງິນຊື້ງົວຊື້ຄວາຍເດ້ ທີມງານເຮົາເດ້. ກໍແກ້ຫັ້ນແຫຼະ ກ່ອນຊິມ້າງກໍຕ້ອງຂອບກ່ອນ ຂອບ ມ້າງແລ້ວກໍຕ້ອງແກ້. ບັດຫຼັງແລ້ວນີ້ກິນຫຍັງ ຫຼັງແລ້ວນີ້? ເອົາມຸມຫຼືຄັນສົມມຸດເຢງເດ້ ຣວນອູຄັນເຮຊິອີແກະນະບໍ່ຍັງຈ້າ. ແກະຫີນ. ແຫ້ງທຸກລະມາໄດ້ມາສ້າງ. ແນວໃດ ເວົ້າແນວໃດ? ທຸກ. ແນວໃດທຸກ? ຖ້າວ່າຄົນລວຍນີ້ແມ່ນເຂົາກິນຄວາຍຫັ້ນແຫຼະ ງົວຄວາຍ. ຖ້າເຮົາບໍ່ມີ? ໂດຍ. ຖ້າເຮົາບໍ່ມີເດ? ຖ້າເຮົາບໍ່ມີກິນໝູກໍໄດ້. ເປັນໝູໂຕນ້ອຍໄດ້ບໍ່? ສ່ຳແກະໄດ້ບໍ່? ແນວນັ້ນເນາະ. ນ້ອງບໍ່ຮູ້ຄືກັນ. ເພາະວ່າງົບນຳບ່າວຕູນຕອນນີ້ນີ້ມີຢູ່ ອັນນ່າ ປະມານ 7000 ປະມານ 7000 ງົບນຳບ່າວຕູນທີ່ມີຕອນນີ້ 7000 ນີ້ແຫຼະ ທີ່ຕອນນີ້ມັນເພິ່ນໂອນມາໃຫ້ແລ້ວ 7000 ບາດ ແລ້ວກໍມີສອງຄົນທີ່ໂອນ ຜູ້ໜຶ່ງກໍໂອນໃຫ້ງົບສັງກະສີນັ້ນແຫຼະ ເພິ່ນໂອນ ແລ້ວກໍອີກຜູ້ໜຶ່ງກໍໂອນຄືກັນ ກໍງົບສັງກະສີຄືກັນ ແຕ່ວ່າບ່າວຕູນກໍໄດ້ລົມນຳຜູ້ໃຫຍ່ຫັ້ນແລ້ວ ນຳເຈົ້າຂອງເງິນ ບ່າວຕູນກໍວ່ານະ ຖ້າສົມມຸດວ່າທີມງານເຮົາແບບວ່າ ທີມງານເຮົາແບບວ່າ ມີອັນນະ ມີຜູ້ໃຫຍ່ທ່ານອື່ນຢາກຊ່ອຍນະ ບໍ່ໄດ້ຊ່ອຍທາງບ່າວຕູນ ແຕ່ຊ່ອຍທາງບ່າວເຈັບບໍ ຊ່ອຍທາງບ່າວອານົງບໍ ຊ່ອຍທາງບ່າວໂກ້ບໍ ແລ້ວບ່າວຕູນເອົາງົບໂຕນີ້ມາລັອກໄວ້ ມາລັອກໄວ້ກ່ອນ ກໍຢ່າ ແບບວ່າບໍ່ຟ້າວຊື້ຫັ້ນນະ ລັອກໄວ້ກ່ອນ ບາງເທື່ອວ່າມີຜູ້ໃຫຍ່ທ່ານອື່ນຢາກຊ່ອຍ ກໍມາສົມທົບກັນ ບາງເທື່ອວ່າງົບມັນມີຫຼາຍ ເຮົາກໍໄດ້ ເອີ້ນວ່າໄດ້ຂະຫຍາຍເຮືອນນີ້ເລີຍ ແນວນັ້ນນະ ເພິ່ນກໍບໍ່ມີບັນຫາ ເພິ່ນກໍວ່າໂອເຄໄດ້ ເພິ່ນວ່າແນວນັ້ນນະ. ເພາະວ່າຕອນນີ້ຂອງນ້ອງບອງກໍຍັງຂາດ ເສົານີ້ມັນຍັງຂາດສອງຕົ້ນເນາະ ເພາະວ່າມີເກົ້າເສົາ ເສົານີ້ຂາດສອງຕົ້ນ ໄມ້ເສັ້ນນີ້ ອັນນີ້ບໍ່ໄດ້ເບິ່ງນະ ມັນຈັກມີຈັກເສັ້ນ ໄມ້ຄາງນີ້ ມື້ວານນີ້ນີ້ ຖືວ່າຈັ່ງຄົບແລ້ວໄມ້ຄາງ ແຕ່ໄມ້ເສັ້ນ ໄມ້ນ້ອຍນະ ລູກຕິ່ງ ພວກນີ້ແຫຼະ ໄມ້ຕົງແມ່ນຍັງ ໄມ້ແປ້ນກະມີແລ້ວ ແຕ່ໜ້າຈະບໍ່ຄົບສຳລັບຂອງນ້ອງບອງ ແຕ່ວ່າເສົານີ້ ເສົານ້ອຍໆ ນ້ອຍໆ ກະເຮັດຈັ່ງໃດໄດ້ ເຮົາບໍ່ມີ ຖ້າມີກະເອົາໂຕນັ້ນມາໃສ່ເລີຍ ເສົາໂຕເກົ່າຫັ້ນເລີຍຂອງນ້ອງບອງ ຖ້າເປັນໄປໄດ້ຫັ້ນນະ ແຕ່ນະ ແຕ່ສົມມຸດວ່າເງິນສົມທົບນີ້ມັນບໍ່ມີແລ້ວ ທາງອື່ນ ທາງບ່າວອານົງ ທາງບ່າວເຈັບ ທາງບ່າວຕູນກໍບໍ່ມີ ບໍ່ມີແລ້ວນະ ຂອງບ່າວຕູນນະບໍ່ມີແລ້ວ ສົມມຸດເນາະ ບ່າວໂກ້ກໍບໍ່ມີ ເງິນທີ່ຍັງນຳບ່າວຕູນຫັ້ນ ບ່າວຕູນກໍຊິຊື້ສັງກະສີມາ ຖ້າສົມມຸດວ່າແບບເຮົາລໍຖ້າແລ້ວບໍ່ມີແບບຜູ້ໃຫຍ່ແບບ ຫຼືວ່າແບບຜູ້ໃຫຍ່ໃຈບຸນເພິ່ນຢາກຊ່ອຍ ສົມມຸດບໍ່ມີແລ້ວ ອັນນັ້ນນຳບ່າວອານົງບໍ ນຳບ່າວເຈັບບໍ ນຳບ່າວຕູນບໍ ຈັ່ງຊີ້ ບ່າວຕູນກໍຊິເອົາເງິນຈຳນວນນັ້ນມາມອບ ຫຼືບ່າວຕູນກໍເອົາເງິນຈຳນວນນັ້ນໄປຊື້ສັງກະສີມາແທນໃສ່ ເຮົາກໍເບິ່ງວ່າສັງກະສີແບບມັນເອົາລຸ້ນໃດ ມັນພໍຢູ່ບໍ່ ສົມມຸດເອົາຊື້ໂຊລາຊິງຈັ່ງຊີ້ ພໍບໍ່ ຮູ້ບໍ່ ສັງກະສີໂຊລາຊິງ ຮູ້ບໍ່? ບໍ່. ສັງກະສີໂຕຍາວໆຫັ້ນນະ. ບໍ່ຮູ້. ຢູ່ບ້ານເຮົາມີບໍ່? ນີ້ ອັນຕໍ່ຂະແອມຮ້ານຢາ ຂະແອມຮ້ານຢາໜ້າບ້ານເຮົານີ້ນະ. ບໍ່ໄດ້ເບິ່ງ ບໍ່ຮູ້. ສັງກະສີຍາວໆຫັ້ນ ຕົວຂາຍເປັນແມັດເປັນແມັດ ຕອນນັ້ນ. ສັງກະສີໄທບໍ່? ແມ່ນ. ດີແລ້ວ ຄັນເອົາສັງກະສີໄທ. ພໍດີບໍ່? ມີບໍ່ ຫຼືວ່າໃດ? ບໍ່ ບໍ່ມີ. ເອົາ ນ້ອງວ່າແນວໃດເມື່ອກີ້ນີ້? ຂ້ອຍວ່າຄັນຊິເອົາສັງກະສີ ແມ່ບອກມື້ວານນີ້ໃຫ້ເອົາສັງກະສີໄທ ເພາະວ່າພວກນ້ອງກໍຢາກເບິ່ງມູນຂ່າວຂອງພວກອ້າຍຫັ້ນນະ ຢາກເບິ່ງແນວນັ້ນ. ເອີ ແນວນັ້ນບໍ່? ແຕ່ວ່າສຳລັບຢູ່ນຳອ້າຍນີ້ ເພິ່ນໃຫ້ແຕ່ໂຄງສ້າງອັນນີ້ເດ້ ໂຄງສ້າງເກົ່ານັ້ນເດ້ ເຂົ້າໃຈບໍ່? ໂຄງສ້າງເກົ່າເຮືອນພວກນ້ອງນີ້ ໂຄງສ້າງເກົ່ານັ້ນນະ ເພິ່ນໃຫ້ສ່ຳນັ້ນ ເພາະວ່າເພິ່ນກໍບໍ່ມີຄືກັນຫັ້ນນະ ເພິ່ນກໍຊ່ອຍແຕ່ສຳລັບໂຄງສ້າງເກົ່ານີ້ ໂຄງສ້າງເຮືອນເກົ່ານີ້ນະ ນີ້ເພິ່ນໃຫ້ປະມານສ່ຳນັ້ນ. ແຕ່ວ່າຄັນເຮັດເຮືອນຫຼັງໃໝ່ອີກ ເພິ່ນກໍວ່າເພິ່ນຕ້ອງໃຊ້ເວລາ ແຕ່ເພິ່ນບໍ່ໄດ້ຮັບປາກວ່າມີ ແຕ່ເພິ່ນກໍວ່າຈັ່ງຊີ້ ເພິ່ນວ່າຄັນເຮັດເຮືອນຫຼັງໃໝ່ນີ້ ເພາະວ່າສັງກະສີນີ້ມັນເຂົ້າເປັນໝື່ນ ບ່າວຕູນມາເຮັດໄລ່ເມື່ອກີ້ນີ້ ຄ່າວໆປະມານໝື່ນກວ່ານີ້ແຫຼະ ຄັນເຮືອນປະມານ ຄັນເຮືອນສ່ຳ 7 ຄູນ 8 ກະໃຫຍ່ສ່ຳ 7 ຄູນ 8 ນະ ເຮັດແຕ່ຫຼັງກຸບຊື່ໆນະ ຫຼັງແບບນີ້ ຫຼັງໂຕວີຊື່ໆ ຫຼັງແບບນັ້ນ ບ່າວຕູນມາເຮັດໄລ່ຄ່າວໆນະ ກໍບໍ່ໄດ້ຖືກດອກພີ່ນ້ອງເອີຍ ແຕ່ມາເຮັດໄລ່ຄ່າວໆ ໝື່ນກວ່າບາດພຸ້ນແຫຼະ ໝື່ນກວ່າບາດກໍຖືກຢູ່ 8-9 ລ້ານ ປະມານນັ້ນ ສຳລັບສັງກະສີຫັ້ນ ເພາະວ່າເຂົາຂາຍເມັດໜຶ່ງ 70 ພັນ ຫຼື 70 ພັນບໍ່ 80 ພັນ ວ່າຖາມແມ່ບ່າວອານົງມື້ວານນີ້ ລາວວ່າ 80 ພັນ ກໍປະມານນັ້ນ. ແຕ່ວ່າພວກນ້ອງກໍມີແຜນຊິເຮັດເຮືອນໃໝ່ບໍ່ ຫຼືວ່າແນວໃດ? ບໍ່ແມ່? ເຮັດແລ້ວມີແຜນຕັກດັງຕະແມ່ຊົມໄປອາຈານ. ເບເຕັມອີກ ລືມບັງລະສັງກະສີ. ເອະ ໄປດູຕູນໄມ້ລະຄັນປະ ຊົມປະ ອຳເມີເວັນແຕ່ວ່າ 7,000 ປະ 7,000 ເງິນລາວເດ້ ເງິນລາວປະມານ 4 ລ້ານ. ດອກໄມ້ປະອອນຫຼັງຈຸຜູ້ໃຫຍ່ໃຈບຸນຊ່ວຍໝົດຝັ່ງໄທເວ 4 ລ້ານເມີ ລະຄັນເມີກິກປະເມີຄັນກະເວອີງາຍອີງຊ່ວຍນີ້ ຕອນເບືອໄດ້ໂຣດສັງກະສີລະໝາງດູຊົມເດ້ ຊົມຕອນໄດ້ມອບດັງປະສຸດເລີຍ. ນັ້ນນະ. ປະສຸດໃໝ່ກະລາງແອມ ອຸ້ມຕອກງາມຊິ. ແມ່ວ່າຄັນພວກອ້າຍຊິມອບໃຫ້ເງິນສົດກະຢ້ານຕໍ່ໄປກະບໍ່ມີໃຜຊິໝາງນີ້ນະ. ບໍ່ມີໃຜໝາງເຮືອນນີ້. ໂດຍ ແລ້ວກະບໍ່ມີໃຜຊິເຮັດອີກ. ບໍ່ມີໃຜເຮັດ. ນັ້ນແຫຼະ ຄືບ່າວຕູນເວົ້າເມື່ອກີ້ນີ້ ຖ້າໃນກໍລະນີວ່າທາງທີມງານເຮົາບໍ່ສາມາດສົມທົບງົບໄດ້ ສຳລັບງົບທີ່ມີຢູ່ແລ້ວ ບ່າວຕູນກໍວ່າຊິເອົາມາໃຫ້ນ້ອງ ຫຼືບ່າວຕູນກໍ ຄັນພວກນ້ອງວ່າ ພວກນ້ອງບໍ່ສາມາດຊິເຮັດເຮືອນໃໝ່ ບໍ່ສາມາດຊິເຮັດເຮືອນໃໝ່ ເຮັດແຕ່ເຮືອນເກົ່ານີ້ແຫຼະ ກໍຊິຊື້ສັງກະສີ ແລ້ວກໍມາປ່ຽນສັງກະສີໃຫ້ ບາດນັ້ນ ແນວນັ້ນ ໃນກໍລະນີວ່າພວກອ້າຍບໍ່ສາມາດສົມທົບງົບໄດ້ຫັ້ນນະ ຫຼືຖ້າພວກນ້ອງມີຄວາມສາມາດແບບ ພວກນ້ອງກໍຊິ ຄອບຄົວພວກນ້ອງກໍຊິເຮັດຄືກັນ ແຕ່ວ່າດ້ວຍຄວາມວ່າບໍ່ມີເງິນ ງົບບໍ່ພໍ ກໍບ່າວຕູນກໍຊິເອົາງົບຕົວນັ້ນມາສົມທົບກັບພວກນ້ອງເລີຍ ອັນນັ້ນຫັ້ນນະ ເຮັດມາແຈ້ງມື້ນີ້. ຈອມແຕ່ ດອກໄມ້ລະຄັນ ລະຄັນເຮໄວ້ແຜນມາຕັກດັງຕະແມ່ ສົມມຸດນ້ອງເຮລະຕິໄວ້ປະເມືອເກີກີດອະມາຕັກດັງແມ່ ລະຫະອະໄດລະ ປຸຣເອລເງິນອອນໄວ້ຊ່ວຍກີ ປຸຣໄມ້ ຄັນນະເຮລະຕິກະໄວ້ຢູ່ປະ ບໍ່ລືມປ່ຽນສັງກະສີ. ແນວນັ້ນ. ບໍ່ມີຄືກັນ. ບໍ່ມີເນາະ. ໂດຍ. ກະມີແຕ່ລໍຖ້າຊັ້ນເດີ. ໂດຍ. ຄັນບໍ່ມີກະມີແຕ່ລໍຖ້າ ຄືບ່າວຕູນແຈ້ງຫັ້ນ ຖ້າທີມງານເຮົາ ທັງບ່າວອານົງ ບ່າວເຈັບ ບ່າວໂກ້ ຫຼືບ່າວຕູນເອງເນາະ ແບບບໍ່ມີໃຜແບບມີງົບຫັ້ນນະ ນອກຈາກຂອງບ່າວຕູນ ຕົວຈຳນວນ 7,000 ຫັ້ນ ກະບ່າວຕູນກະຊິເອົາເງິນຈຳນວນນັ້ນມາໃຫ້ນ້ອງ ຫຼືຄັນນ້ອງວ່າ ໂອເຄ ອ້າຍ ຢູ່ນຳອ້າຍກໍໄດ້ ແລ້ວອ້າຍໄປຊື້ເລີຍ ອ້າຍກໍເອົາໄປຊື້ ຫຼືນ້ອງວ່ານ້ອງຢາກໄປຊື້ເອງ ຢາກໄດ້ສັງກະສີແບບນີ້ແບບນັ້ນ ອ້າຍກໍຊິເອົາເງິນສົດໃຫ້ນ້ອງຈຳນວນ 7,000 ບາດຫັ້ນ. ອັນນັ້ນ ບັດຮອດມື້ນັ້ນເດີ. ແຕ່ວ່າ ໂດຍ ຊ່ວງນີ້ກະແຕ່ຢາກຂໍນຳ FC ແລະ ຜູ້ໃຫຍ່ໃຈດີທຸກທ່ານ ຢາກຝາກນັ້ນແຫຼະ ຄອບຄົວນີ້ກໍທຸກຍາກອີ່ຫຼີນີ້. ອັນນີ້ກໍບໍ່ສະບາຍນີ້ ປຸກເລີຍ ເພາະວ່າຢາກຖາມນີ້ແຫຼະພີ່ນ້ອງເອີຍ ຢາກຖາມເລື່ອງເຮືອນ ເພາະວ່າຊິຖາມພໍ່ນີ້ ພໍ່ຄືຊິບໍ່ຮູ້ຫຍັງເລີຍເນາະ. ໂດຍ. ມີແຕ່ຢູ່ເຮືອນນີ້ມີແຕ່ແມ່ແລ້ວເນາະ. ໂດຍ. ຕົວຢ່າງເວົ້າເລື່ອງຮີດເລື່ອງຄອງ ມີແຕ່ແມ່ເນາະ. ໂດຍ. ມີແຕ່ແມ່ເວົ້າ. ເນາະ ບໍ່ໄດ້ເອົາຫຍັງມາຕ້ອນຊ້ຳແມ່ເອີຍ. ບໍ່ເປັນຫຍັງ ມາຊື່ໆ ມີແຕ່ ໄປຕ້ອນຢາ ຊື້ຢາ ຊື້ຢານີ້ໃຫ້ເພິ່ນກິນ ຢາ ເມື່ອກີ້ນີ້ເພິ່ນວ່າເຈັບປວດ ປວດແບບປວດຕົ້ນໂຕ ກໍກິນຢາຊາລາໄປກ່ອນ ບໍ່ຮູ້ວ່າແກ້ໄດ້ຫຼືບໍ່ໄດ້ ໄປກິນໄປກ່ອນເນາະ ພີ່ນ້ອງ. ມີແຕ່ແມ່ພັກຜ່ອນເລີຍກ່ອນກໍໄດ້ ແມ່ບໍ່ສະບາຍ ດຽວພັກຜ່ອນເລີຍ. ດຽວຊິລົມນ້ອງບອງກ່ອນໜ້ອຍໜຶ່ງ ແລ້ວກໍຊິກັບຄືກັນ. ບ່າວຕູນກໍ ໂດຍ ໂດຍ ຂອບໃຈເດີແມ່ເດີ ພັກຜ່ອນ ບໍ່ສະບາຍຫັ້ນເພິ່ນ. ພີ່ນ້ອງເນາະ ທາງແມ່ເພິ່ນກະເຈັບອອດໆແອດໆ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເປັນຫຍັງກິນມື້ນີ້? ສົ້ມໝາກແຕງ. ສົ້ມໝາກແຕງ. ບ່າວຕຽງທອງໃຫ້ມາ ບໍ່ແມ່ນ. ຄິດຮອດບ່າວຕຽງທອງບໍ່? ບ່າວອານົງໃຫ້. ຂອງບ່າວອານົງໃຫ້. ໂດຍ. ຕົ້ມໝາກແຕງບ່າວອານົງໃຫ້ບໍ່? ໂດຍ. ຕົ້ມມື້ວານນີ້? ມື້ຊືນ. ເອີ ມື້ຊືນ. ແມ່ນແຫຼະ ມື້ຊືນ. ເອົ້າ ກໍມີແຕ່ຢາກໃຫ້ນ້ອງຫັ້ນ ເພາະວ່າອ້າຍກໍຊິເດີນທາງແລ້ວ ແຕ່ຢາກໃຫ້ນ້ອງຫັ້ນຂອບອົກຂອບໃຈທາງຜູ້ໃຫຍ່ເພິ່ນເດີ. ເຫັນບໍ່? ໂດຍ. ເນາະ ກໍຢາກໃຫ້ນ້ອງບອງເພິ່ນກະຂອບອົກຂອບໃຈອ້າຍທັງສອງ ກໍຄືຜູ້ທີ່ໂອນເງິນມາໃຫ້ຍົກມຸງສັງກະສີນີ້ແຫຼະພີ່ນ້ອງເອີຍ. ສຳລັບເພິ່ນວ່າໂຄງເກົ່າເນາະ ກະຂອງ ມີຂອງພີ່ໄອເດີ ອ້າຍໄອ ອ້າຍໄອກັບອ້າຍອາທອນ ເພິ່ນຢູ່ຝັ່ງໄທ. ເພິ່ນເບິ່ງນ້ອງຕະຫຼອດ ເພິ່ນວ່າເພິ່ນອີ່ດູຕົນສົງສານນ້ອງບອງ ແລະ ຢາກໃຫ້ນ້ອງບອງຂອບອົກຂອບໃຈເພິ່ນ ແລ້ວກໍອວຍໄຊໃຫ້ພອນໃຫ້ເພິ່ນເນາະ. ໂດຍ ນ້ອງຂໍຂອບອົກຂອບໃຈຫຼາຍໆເດີ ອ້າຍອາທອນກັບອ້າຍໄອ ທີ່ສົ່ງເງິນມາຝາກໃຫ້ນ້ອງເພື່ອໄດ້ມຸງເຮືອນ. ຂໍໃຫ້ອ້າຍທັງສອງຈົ່ງຢູ່ດີມີແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ຫຼືວ່າເຮັດທຸລະກິດການງານຫຍັງກໍຂໍໃຫ້ລາບໃຫ້ລື່ນ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ຫຼືວ່າໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມເດີ ສາທຸ. ແລະ ນ້ອງຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ, ຂອບໃຈ FC ຝັ່ງໄທຝັ່ງລາວ ທີ່ສົ່ງກຳລັງໃຈໃຫ້ນ້ອງມາຕະຫຼອດເດີ. ຂໍໃຫ້ຈົ່ງຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເບິ່ງຄລິບນ້ອງນີ້. ສາທຸ. ໂດຍ ເນາະ ອ້າຍກໍຈະໄດ້ກັບແລ້ວເດີ. ໂດຍ. ມີແຕ່ວ່າຄືອ້າຍແຈ້ງຫັ້ນ ເງິນຈຳນວນທີ່ອ້າຍເວົ້າຫັ້ນ ມັນຢູ່ນຳ ຍັງນຳອ້າຍເດີ. ໂດຍ. ອ້າຍກໍຊິສົມທົບກັບທີມງານ ຖ້າມັນບໍ່ສາມາດສົມທົບໄດ້ ອ້າຍກໍຊິເອົາມາໃຫ້ເດີ. ໂດຍ. ໃຫ້ກັບກ່ອນ. ໂດຍ. ໂດຍ ເອົາ ຂໍອະນຸຍາດເອົາໄມ້ອ້າຍກ່ອນ. ກັບກ່ອນເດີ. ໂດຍ. ໂອເຄເນາະ ມິກກີ້ກະມາຫາທາງນ້ອງບອງພີ່ນ້ອງເອີຍ ກະມາແຈ້ງເລື່ອງນີ້ແຫຼະ ແຕ່ວ່າໄປກະທຳອິດວ່ານ້ອງບໍ່ສະບາຍຜູ້ດຽວ ແລ້ວແມ່ບໍ່ສະບາຍນຳ ບາດນີ້ເພິ່ນວ່າ ແຕ່ແມ່ກະບໍ່ສະບາຍແຕ່ດົນແລ້ວນະ ແຕ່ວ່າທາງນ້ອງເອງກະເພິ່ນບໍ່ມີເງິນ ກໍຊິເປັນຊິປົວນີ້ແຫຼະ ແຈ້ງເລື່ອງງົບ ສຳລັບເຮືອນຂອງນ້ອງຫັ້ນແຫຼະ ຄືຕອນນີ້ນະ ບ່າວຕູນກໍມີແລ້ວຈຳນວນໜຶ່ງ ແຕ່ວ່າພໍບໍ່ກໍບໍ່ພໍ ພີ່ນ້ອງເອີຍເນາະ ກໍມີແຕ່ວ່າຝາກເດີ ຝາກທາງ FC ທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານເດີ ຝາກທາງນ້ອງບອງເນາະ ນ້ອງບອງຜູ້ໜ້າສົງສານ ຜູ້ທີ່ນະ ເປັນເສົາຫຼັກຂອງຄອບຄົວກໍວ່າໄດ້ ພີ່ນ້ອງເນາະ ກໍຢາກໃຫ້ຝາກແດ່ເດີເນາະ ກະອີ່ຕົນພີ່ນ້ອງເອີຍ ສຳລັບນ້ອງເພິ່ນກໍ ຄັນຝົນຕົກນະ ມັນຢູ່ບໍ່ໄດ້ເລີຍ ເຮືອນນ້ອຍໆ 4 ຄູນ 4 ຊື່ໆ ເຮືອນພີ່ນ້ອງເອີຍເນາະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈທາງພີ່ໄອ ແລ້ວກໍພີ່ອາທອນເດີ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ເນາະ ກໍຂໍໃຫ້ທາງພີ່ໄອ ພີ່ອາທອນ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມຄວາມປາດຖະໜາເນາະ ເຮັດທຸລະກິດການງານອີ່ຫຍັງກໍຂໍໃຫ້ລາບໃຫ້ລື່ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ ສາທຸ. ແລ້ວກໍຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ເນາະ ສຳລັບຄລິບນີ້ບ່າວຕູນກໍຊິຈົບຄລິບພຽງເທົ່ານີ້ເນາະ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ. ໄປແລ້ວພີ່ນ້ອງ ບາຍບາຍ.